ລາວວ່າລາວສຳປະທານເບິດແລ້ວວ່າຊັ້ນ ສຳປະທານເບິດ ຫ້າມເອົາລົດມາຂີ່ເດັດຂາດ. ຂ້ອຍກໍບໍ່ໄດ້ມາຂີ່ກວນນີ້ດອກ ຜູ້ ຂ້ອຍຊິເອົາຂຶ້ນໄປເທິງຜູ້ ບ່ອນເທິງຫຍ້າ ແຖວເສັ້ນບ່ອນເຂົາຍ່າງຫັ້ນເດ້ ເສັ້ນບ່ອນເຂົາຍ່າງແຄມຂອງຢູ່ເທິງຫັ້ນ ເຂົາວ່າບໍ່ໃຫ້ຂີ່ເດັດຂາດ. ອັນນີ້ກໍຝາກເຖິງເນາະ ເຈົ້າຂອງແຄມຂອງ ຫຼືວ່າໃຜທີ່ດູແລຢູ່ນີ້ ວ່າມັນຖືກຕ້ອງບໍ່ແບບນີ້ ໄລ່ເຮົາເມືອ ເອົາແທ້ເອົາວ່າ ຫ້າມເອົາລົດເຂົ້າມາຂີ່ເດັດຂາດ ເພິ່ນວ່າ. ຮ້າຍເດ້ ຮ້າຍເອົາແທ້ເອົາວ່າ ອີນາຍຫວຽດນີ້ເນາະ. ເຮົານະເປັນຄົນລາວ ເຂົານະເປັນຄົນຫວຽດ ມາໄລ່ເຮົາໜີຊ້ຳນີ້ນະ ຄົນລະອຸກ. ມັນບ່ຽງເບນປະເດັນແຫຼະດຽວນີ້ ທຸກຄົນເຊັດໃຫ້ຂ້ອຍຊ່ວຍແຫຼະ. ຄືສາເຫດທີ່ຂ້ອຍລົບຄລິບນີ້ ຂ້ອຍກະບໍ່ໄດ້ມີໃຜບອກອີ່ສັງຂ້ອຍເນາະທຸກຄົນເນາະ ເພາະວ່າຂ້ອຍກະລົມກັບເມຍກັບນັ້ນກັບນີ້ ຂ້ອຍກະຕັ້ງຢາກລົບເອງ ເພາະວ່າເລື່ອງມັນໄປກັນໃຫຍ່ແລ້ວ. ເພາະວ່າປະເດັນທີ່ຂ້ອຍຢາກເວົ້າຫະ ຂ້ອຍກະບໍ່ໄດ້ມີແບບ ບໍ່ໄດ້ມີຄວາມຄິດໄປປະຈານຜູ້ນັ້ນຜູ້ນີ້ອີ່ຫຍັງດອກ ພຽງແຕ່ເຂົາມາເຮັດກັບລູກຂ້ອຍຈັ່ງຊັ້ນ ຂ້ອຍກະເລີຍຢາກຮ້າຍໄປ. ແລ້ວກະສາເຫດທີ່ຂ້ອຍລົບຄລິບ ພຽງແຕ່ຂ້ອຍຢາກລົບເອງຊື່ໆ ເພາະວ່າຂ້ອຍບໍ່ຢາກມີເລື່ອງມີລາວ. ທຸກຄົນກະບ່ຽງເບນປະເດັນໃຫ້ມັນເປັນເລື່ອງການໝອກການເມືອງ ເປັນເລື່ອງຫຍອກເລື່ອງໃຫຍ່ໄປ. ຂ້ອຍກະງົງ ເອົ້າ ມັນເປັນເລື່ອງໃຫຍ່ ບາງຄົນກະເອົາຂ່າວໄປລົງນັ້ນນີ້ເຕັມຢູ່ ຂ້ອຍກະຈົນງົງຍ້ອນ ເອົ້າ ທັງໆທີ່ເລື່ອງມັນບໍ່ໄດ້ມີອີ່ຫຍັງຫັ້ນນະ ເລື່ອງມັນບໍ່ໄດ້ມີອີ່ຫຍັງ. ຂ້ອຍເຂົ້າໄປພົບຕຳຫຼວດມື້ວານນີ້ກະມີແຕ່ ອັນນັ້ນເປັນສິ່ງທີ່ເກີດຂຶ້ນຢູ່ນະຄອນປາກເຊ ແຂວງຈຳປາສັກ. ກໍຕ້ອງຍອມຮັບຢ່າງໜຶ່ງວ່າການເປັນອິນຟລູເອັນເຊີ ການເປັນນັກຮ້ອງຊື່ດັງນີ້ ມັນກໍຕ້ອງມີຄົນຕິດຕາມຫຼາຍ ມີຄົນສົນໃຈຫຼາຍ ແລະກໍມີຄົນເອົາໄປວິພາກວິຈານ ມັນເປັນຂອງທຳມະດາ. ຄົນກໍວິພາກວິຈານເຈົ້າໜ້າທີ່ຕຳຫຼວດວ່າ ອ້າວ ຄືວ່າຮ້ອງແຕ່ທ້າວບິກໃຫຍ່ຫັ້ນໄປເວົ້າ ຄືບໍ່ຮ້ອງຄູ່ກໍລະນີທີ່ເປັນຊາວຫວຽດນາມຫັ້ນໄປເວົ້ານະ? ປົກປ້ອງຄົນຫວຽດ ຂົ່ມເຫງຄົນລາວບໍ? ບາດວ່າຄົນຫວຽດຄືວ່າບໍ່ກ້າເກັ່ງໃສ່ ບາດຄົນລາວຄືວ່າຮ້ອງໄປດີແທ້. ເຂົາເຈົ້າກໍວິຈານໄປແບບນັ້ນ. ແລ້ວກໍມີຄົນວິຈານບິກໃຫຍ່ເຊັ່ນດຽວກັນວ່າ ອ້າວ ບິກໃຫຍ່ນີ້ຄືວ່າປອດໄວແທ້ ທຳອິດຄືວ່າເວົ້າ ຄືວ່າມັງມໍກໍສົ່ງ ບາດວ່າເຈົ້າໜ້າທີ່ຕຳຫຼວດຮ້ອງໄປເວົ້າ ແລ້ວເພາະວ່າມາລົບຄລິບ ແລ້ວກໍໂທນສຽງປ່ຽນໄປ ຄືບໍ່ໃຫຍ່ສົມຊື່ຫັ້ນນະ. ແລ້ວກໍມີຄົນຕັ້ງຄຳຖາມວ່າ ເອົ້າ ມີເຈົ້າໜ້າທີ່ຕຳຫຼວດເອົາຄຳເວົ້າໄປຍັດໃສ່ປາກໃຫ້ບິກໃຫຍ່ຕ້ອງເວົ້າແບບນັ້ນບໍ? ແຕ່ກໍຢ່າຊິໄປວິພາກວິຈານທ້າວບິກໃຫຍ່ເທາະ ລາວກໍຊິເວົ້າໄປດ້ວຍຄວາມຈຳເປັນບໍ ຫຼືວ່າເວົ້າໄປດ້ວຍເຫດຜົນຫຼາຍໆອັນທີ່ລາວບໍ່ສາມາດອະທິບາຍໄດ້ຊັ້ນເທາະ ກໍເຫັນໃຈລາວໂຕນີ້ເນາະ. ມາເບິ່ງເລື່ອງການທີ່ວ່າ ຄົນລາວຖືກໄລ່ອອກຈາກສະຖານທີ່ສຳປະທານຄົນຫວຽດຄົນຈີນ, ຄົນລາວຖືກໄລ່ທີ່, ຄົນລາວຖືກຍາດແຍ່ງທີ່ດິນ, ຄົນລາວຖືກຈັບກຸມໃນເວລາທີ່ໄປທຳມາຫາກິນຢູ່ເຂດສຳປະທານຂອງຄົນຫວຽດຄົນຈີນ. ມັນລະເກີດຂຶ້ນຫຼາຍ ແລ້ວມັນກໍຝັງໃນໃຈຂອງຄົນລາວຫຼາຍຫັ້ນລະ ຈຶ່ງເກີດຄວາມບໍ່ພໍໃຈ ຖ້າວ່າມີກໍລະນີຈັ່ງຊີ້ເກີດຂຶ້ນຫັ້ນນະ. ເພາະວັນດີຄືນດີມັນກໍເກີດຂຶ້ນກັບບິກໃຫຍ່ ມັນກໍເລີຍເປັນກະແສຂຶ້ນມາຫັ້ນລະ. ທີ່ຜ່ານມາເດ ມັນກໍມີກໍລະນີທີ່ວ່າເກີດຂຶ້ນຄ້າຍໆຄືກັນ ມັນອາດຈະບໍ່ຄືກັນເປະ ມັນກໍຄ້າຍໆຄືກັນ ກໍມີ. ໄປເບິ່ງໄປຊົມວິດີໂອເບິ່ງບັນດາທ່ານ. ນະ ໄປໃຈຄົນລາວນຳກັນເປັນຈັ່ງໃດ? ລາວນີ້ບໍ່ແມ່ນຈີນ ຄົນລາວຫັ້ນ ເຈົ້າຄືຄົນຄັກໆ ເຈົ້າຮັບໃຊ້ຈີນນະ ສຸດທ້າຍລາວຕໍ່ລາວມາຜິດກັນນີ້.